ສະບາຍດີທຸກທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ປີສາເພັດ ເມືອງລາວ. ມື້ນີ້ວັນທີ 20 ເດືອນ 11 ປີ 2025 ຊະເນາະ. ຕອນນີ້ຂ້າພະເຈົ້າກຳລັງເດີນທາງໄປອອບຟິດ ແລ້ວກໍໄປຈັດແຈງເນາະ. ມື້ນີ້ຕຽມໂຕທຸກທ່ານ ເພາະວ່າຈັດແຈງຫ້ອງປະຊຸມຊັ້ນ 3 ແລະ ຫ້ອງສະຕູດິໂອຊະເນາະ. ກຳລັງຕົບແຕ່ງ ມື້ນີ້ກັບມື້ອື່ນແມ່ນຈະຕົບແຕ່ງໃຫ້ລະອຽດໝົດເລີຍເນາະ ທັງຈໍ LED ທັງລະບົບການບັນຍາຍຜ່ານຈໍໂທລະສັບ ຂຽນແຜນການຕະຫຼາດຜ່ານລະບົບໜ້າຈໍຕ່າງໆເນາະ. ຖືວ່າລົງທຶນຮອບນີ້ຖືວ່າຫຼາຍເນາະ. ດຽວເບິ່ງບັນຍາກາດມື້ນີ້ວ່າຊິໄປໃສແດ່ ເຮັດຫຍັງແດ່ເນາະ ຢູ່ທີ່ສຳນັກງານ ແລ້ວກະໄປລ້າງລົດກ່ອນເນາະ. ດຽວຈະຄ່ອຍມີປະຊຸມມື້ນີ້ພິເສດອີກພ້ອມນະ. ເຈີກັນທຸກທ່ານ ຊ່ວງບ່າຍເຈີກັນ. ຕອນນີ້ມາລ້າງລົດເນາະ ເອົາມາອາບນ້ຳກ່ອນເນາະທ່ານເນາະ. ຫຼັງຈາກທີ່ເດີນທາງໄປ 3 ມື້ກ່ອນເນາະ ໄປຮອດພາກກາງຂອງປະເທດລາວ. ມື້ນີ້ຖືວ່າເຮົາມາລ້າງລົດກັນກ່ອນ ເອົາມາອາບນ້ຳ ຕຽມໂຕທຳພາລະກິດໃໝ່. ຕອນນີ້ເຂົ້າສູ່ອອບຟິດແລ້ວເນາະ. ຫຼັງຈາກມາແຕ່ອາບນ້ຳໃຫ້ລົດແລ້ວ ເຮົາກໍຊິເຂົ້າສູ່ອອບຟິດກັນ. ອອບຟິດພລາສໂກລາເຮົາຢູ່ທີ່ແຟນຊິບມໍ. ໄປທຸກທ່ານ. ນີ້ຕອນມື້ວັນເສົານີ້ເຂົາກໍມີຄີບອດ ມີເວທີເຂົານີ້ແຫຼະ ດົນຕີກໍເສບຢູ່ນີ້. ທີມງານ ຜົມຍັງສັ່ງເກົ້າອີ້ມາຢູ່ 60 ຕົວ. ເກົ້າອີ້ນີ້ແບບນີ້ນະ 60 ຕົວ. ຕົວນີ້ 60 ຕົວ ກຳລັງສັ່ງມາ. ຕອນນີ້ຜົມກຳລັງແກ້ໄຂອັນນີ້ນະ ພີ່ຂຶ້ນມາເບິ່ງໂລດນີ້. ພາເພິ່ນຂຶ້ນມາເບິ່ງອອບຟິດວ່າຊັ້ນເນາະ. ນີ້ພີ່ເຫັນບໍ່? ອັນນີ້ມັນກໍເປັນຫ້ອງລຽນນີ້ ຫ້ອງລຽນ ຫ້ອງປະຊຸມຂອງ SLM ຢ່າງດຽວ. ຄັບ. ບໍ່ແມ່ນ MMM ໃດ. ຫ້ອງນີ້ຈະເປັນຂອງ SLM ຢ່າງດຽວເລີຍ ກໍຄືສອນໃຫ້ໂຮງງານຢ່າງດຽວ. ບໍ່ໄດ້ມານັ່ງລວຍ ບໍ່ເອົາເດ້. ກໍຊິມີນີ້ ສອງທ່ານນີ້ຈະເປັນຜູ້ຜະລິດປຸຍ ກັບຜູ້ເຈົ້າຂອງຜັງ MMM. ນີ້ແຫຼະ ເພິ່ນກໍຢູ່ໄທ ເຂົາກໍຊິມີຂອງເຂົາ. ຄືຂັ້ນຕອນອັນນີ້ຄືສັ້ນ ຕົວນີ້ວ່າມັນຊິມີ ຕົວນີ້ແມ່ນມັນຊິມີພັດທະນາຄົນຢູ່ຫ້າຊ່ວງ ຖ້າເປັນລະບົບ. ຊ່ວງແລກນີ້ຄືຕົວນີ້ແມ່ນຈະເປັນ S3 ຄື study ນີ້ ຕົວນີ້ຄື ຕົວນີ້ມັນຈະປ່ຽນຜູ້ມຸ່ງຫວັງໃຫ້ກາຍເປັນສະມາຊິກຂອງ P125 ຄືສະມາຊິກຂອງສະມາຄົມກ່ອນ. ຫຼັງຈາກເຂົາເປັນສະມາຊິກສະມາຄົມ ດຶງມາຂັ້ນຕົວນີ້ຄືໃຫ້ເຂົາເປັນຜູ້ນຳ. ມັນຊິປັບຂຶ້ນແຕ່ລະຊ່ວງ ຄົນເຂົາກໍເຕັມ. ພໍເຕັມປຶບ ຂອງມັນຊິຖືກຂາຍໃນກິດຈະກຳເດ້. ຄັນບໍ່ມີກິດຈະກຳໃຫ້ເຂົາໄປຊວນເອງ ມັນກໍຍາກເລີຍວ່າ ເປັນນີ້ນະ. ນີ້ເພິ່ນຊິແຍກກຸ່ມ ເຫັນບໍ່? ຊິແຍກກຸ່ມຄົນວ່າ ຄົນເຂົ້າມາມັນໃຊ້ຄົນຢູ່ແປດກຸ່ມເດ້. ກຸ່ມຜູ້ບໍລິໂພກນີ້ໃຫ້ໄດ້ໃຊ້ສິນຄ້າດີ ມີສ່ວນຂອງແຖມ ແລ້ວກໍພໍ ບໍ່ຕ້ອງໄປເວົ້າຢ່າງອື່ນ. ນາຍໜ້າກໍໃຫ້ມີໄດ້ຈາກການເກັບອໍເດີ ເກັບບັນຊີໃຫ້ເຮົາກໍພໍ. ຕີໄປກະສອບໜຶ່ງຈັກບາດກໍວ່າໄປ ບໍ່ຕ້ອງໄປເວົ້າເລື່ອງອື່ນອີກ. PV ບໍ່ເຈົ້າເອົາ ບໍ່ເຈົ້າໃຫ້ເຂົາ. ບໍ່ແມ່ນໄປຊວນເປັນເຄືອຂ່າຍເບິດ ບໍ່ເອົາເດ້. ຄວາມໝາຍນະ ຜູ້ໃຫຍ່ບ້ານບໍ່ ທີ່ມາເປັນນາຍໜ້າກໍໃຫ້ຕາມນັ້ນ ດຽວນັ້ນກໍເປັນຂອງເຈົ້າຊີ້ນະ. ກຸ່ມພໍ່ຄ້າແມ່ຄ້າເດ້ ໃຫ້ຄຸຍແຕ່ເລື່ອງຄວາມຄຸ້ມຄ່າກຳໄລຈາກການຂາຍພໍ ບໍ່ຕ້ອງໄປເວົ້າຢ່າງອື່ນອີກ ບໍ່ຕ້ອງໄປເວົ້າ PV ເຂົ້າໄປອີກ ມັນບໍ່ໝັ້ນຄົງເລີຍຄັບ. ຖ້າຄິດຄືກັນເບິດ ບໍ່ໝັ້ນຄົງເນາະທຸລະກິດ ຈັ່ງໃດກໍຜິດກັນຢູ່ຂ້າງນອກ. ກຸ່ມຂະຫຍາຍນີ້ຈັ່ງເວົ້າເຖິງຜັງງານນີ້ເດ້ ຈັ່ງເວົ້າເຖິງ PV ກຸ່ມນີ້ຈັ່ງຄ່ອຍເວົ້າເຖິງ PV ຢ່າງດຽວ. ວ່າກຸ່ມຜູ້ນຳນີ້ແມ່ນຜູ້ນີ້ ຕົວນີ້ຂຶ້ນມານີ້ເຂົ້າໃຈເລື່ອງ PV ເບິດ ແຕ່ວ່າກຸ່ມຜູ້ນຳນີ້ຈະມີລາຍໄດ້ຈາກການນຳພາທີມມາເຮັດທຸລະກິດ ມັນຊິມີ ແລ້ວກໍກຸ່ມບໍລິຫານໄດ້ມີລາຍໄດ້ຈາກການບໍລິການຈັດການຄົນ ກຸ່ມໃຫ້ຄວາມຮູ້ກໍມີອອເຊວໃຫ້ນະ ກຸ່ມທີ່ເປັນຫຸ້ນສ່ວນກໍມີລາຍໄດ້ຈາກສາມາດເອົາສິນຄ້າມາຂາຍໃນບໍລິສັດ ແລ້ວກໍເຈົ້າເອົາ ຈະຜະລິດເອງມາຮ່ວມກັບເຮົາກໍໃຫ້ເຈົ້າຂາຍໄດ້ຊີ້ນະ. ເພິ່ນກໍຊິມີແຕ່ລະອັນແຕ່ລະທີ່ແຕກຕ່າງກັນ ຈະມີກິດຈະກຳ ຄືເຂົາມາຮ່ວມກິດຈະກຳນີ້ ມັນຈະເກັບຄະແນນ RV ເດ້. ຄັບ. ເກັບຄະແນນ RV ທຸກຄັ້ງທີ່ມີເກັບອອກກິດຈະກຳໃດກໍຕາມ ເຮົາຊິມີ RV ໃຫ້ຟຣີ ແບບສະແຕັມ ແລ້ວກໍເຈົ້າມາແລກເອົາຂອງ. ຄັນບໍ່ມາຮຽນກໍບໍ່ໄດ້ເດ້ພວກນີ້. ມັນຊິມີກິດຈະກຳໃຫ້ໜ້ອຍ ຈະມີກິດຈະກຳຫົກວົງກົມທີ່ຜົມເວົ້ານີ້. ຕົວນີ້ຄືເປີດໃຈ ຄັບ ເປີດຕະຫຼາດ ພາເຂົາໄປເປີດຕະຫຼາດກັບລັດ. ຕົວນີ້ແມ່ນຕາມໃຫ້ເຂົ້າລະບົບ ຕົວນີ້ເອົາມາຮຽນຝຶກອົບຮົມໃຫ້ເປັນຄູ່ຄ້າ. ຕໍ່ມາຕົວນີ້ສອນເລື່ອງຟອມທີມ ຕົວນີ້ພັດທະນາ ຕົວນີ້ແມ່ນປະທານ ຄືຜົມຈະເປັນຄົນສອນເອງສອງອັນ. ຕົວນີ້ເຮົາມີຄົນເຮັດໃຫ້ເບິດເດ້. ແຕ່ແລກໆຜົມເຮັດເອງໝົດ ປັດຈຸບັນນີ້ມັນອັນນັ້ນເບິດແລ້ວ. ຈັ່ງມາຂຶ້ນສີນີ້ ປະເມີນໃຫ້ຂຶ້ນສີແຕ່ລະສີຊີ້ນະ ມັນຫຼາຍຢ່າງຄັບ. ນີ້ເພິ່ນຊິມີ ແລ້ວພີ່ເຂົ້າມາເບິ່ງຊັ້ນສາມອີກນີ້. ຝີມືຜົມເດ້ນີ້ ຕົບແຕ່ງໝົດເລີຍນີ້. ໂອ້ ເຮັດທຸກຢ່າງນະ ຄິດທຸກຢ່າງນີ້. ຕົວນີ້ແມ່ນນະໂຍບາຍຂອງບໍລິສັດນີ້ຄັບ ໝາຍຄວາມວ່າທຸກຄົນເຂົ້າມານີ້ ເພາະມັນເຍອະແຍະມາກມາຍ ເຂົາກໍບໍ່ຮູ້ແຕ່ວ່າຈະໄປເວົ້າອີ່ຫຍັງ. ແຕ່ຂອງຜົມຊິໃຫ້ທ່ອງເປັນຄາຖາເລີຍວ່າ ຄາຖາຫຼືວ່ານະໂຍບາຍຂອງພາສໂກເຮົາຄື ມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ. ສະນັ້ນເວລາໄປຄຸຍຄົນນີ້ ແບ່ງເປັນສອງກຸ່ມ ໜຶ່ງມາກຸ່ມລູກຄ້າ ສອງມາກຸ່ມຄູ່ຄ້າ. ຄັນກຸ່ມລູກຄ້າ ເວົ້າແຕ່ເລື່ອງມີມ່ວນ ມີທ່ຽວ ມີລາງວັນພິເສດພໍ. ລາກມາມ່ວນ ຂ້ອຍມີວົງດົນຕີພາເຈົ້າເຕັ້ນລຳ. ຄືວັນເສົານີ້ລູກຄ້າມາທ່ຽວ ຂ້ອຍກໍພາທ່ຽວເຈົ້າທຸກເດືອນ. ມີລາງວັນພິເສດ ກໍຈັບລາງວັນພິເສດເບິດປີ ເບິດເກືອບວ່າທຸກອາທິດ. ບັດຜູ້ໃດຈະເປັນຄູ່ຄ້າຈັ່ງລົມຄຸຍກັນເລື່ອງງານ ແຕ່ໄປຫາເງິນ. ລູກຄ້າບໍ່ຕ້ອງລົມເລື່ອງນັ້ນ. ເຮົາບໍ່ບັງຄັບເດ້ ບໍ່ບັງຄັບໄອ້ລູກຄ້າໃຫ້ມາເປັນຄູ່ຄ້າເດ້ ເຮົາບໍ່ເອົາເດ້. ອັນນີ້ໜ້າສົນໃຈມາກ ແລ້ວກໍຫຍຸ້ງເຮົາບັດນີ້ ເຫັນບໍ່? ຕົວນີ້ແຫຼະຄັບ ຕົວຫຼັກເລີຍ ເພາະວ່າຄົນທີ່ທຳມະດາເຂົ້າມານີ້ ເຂົາແຄ່ພຽງມາເວົ້າແຄ່ນີ້ກໍພໍ. ຢ່າງອື່ນນີ້ມັນຫຍຸ້ງ ຕົວນັ້ນ ໝາຍວ່າຕົວນັ້ນມັນເປັນຕົວຂະຫຍາຍຈາກຄຳວ່າມີງານນີ້ງານອີ່ຫຍັງ ມີເງິນນີ້ເງິນອີ່ຫຍັງ ມີມ່ວນນີ້ມ່ວນມາຈາກອັນໃດ ໄອ້ທ່ຽວມາຈາກອັນໃດ ຄືມັນຈະຄ່ອຍແຕກກະຈາຍອອກໄປ. ແຕກກະຈາຍໄປ ແຕ່ວ່າຕົວຫຼັກຄືຕົວນີ້ ວ່າຄູ່ຄ້າໃຫ້ຄຸຍກັນເລື່ອງງານ ພາຫາເງິນ ແຕ່ຖ້າເປັນລູກຄ້າຄືບໍ່ຕ້ອງຄຸຍ ຄຸຍໄປມັນກໍລົບຊ້ຳຄັບ. ເຫັນໝູ່ໄດ້ບໍ່ເຮັດຊ້ຳ ຢ່າອິດສາໝູ່ ເປັນຊັ້ນເດ້ ນີ້. ສະນັ້ນຄືບໍ່ໃຫ້ຄຸຍຄັບ ຄືລູກຄ້າກໍຄືລູກຄ້າ ແລ້ວຈົບ. ຜົມຈະພະຍາຍາມຕີຄວາມບອກໃຫ້ກັບຜູ້ບໍລິຫານອອກມາແບບນີ້. ອັນນີ້ຄືຈະເປັນຫ້ອງສອນເລື່ອງຂອງ ກໍມີໂປຣເຈັກເຕີຫຍັງກໍສອນເຕັມເຂົາ. ອັນນີ້ ເຂົ້າມາເບິ່ງຊັ້ນສາມ ຊັ້ນສາມນີ້ຈະເປັນຫ້ອງຂອງ MLM ບັດນີ້ ກັບສະມາຄົມບັດນີ້ ເຫັນບໍ່? ມັນຈະມີຢູ່ໃນຊັ້ນສາມນີ້ຄັບ ນະ ຕົວນີ້ ຕົວນີ້ຜົມກຳລັງຊື້ອັນນີ້ມາ ຍັງບໍ່ທັນໄດ້ເຮັດຢູ່ ກຳລັງເອົາມາໃຫ້ເຊົ່າ ວ່າມື້ອື່ນກໍຊິມີຈໍໃຫຍ່ຄັບ ຈໍໃຫຍ່ຄື 75 ນິ້ວ ນີ້ ປົກກະຕິຈໍນີ້ແມ່ນໂປຣເຈັກເຕີ ຕົວນີ້ຈະຢູ່ຊັ້ນສອງ ມັນຊິຈໍ 75 ນິ້ວສ່ຳນີ້ ມື້ອື່ນນີ້ມາຮອດນີ້ ອັນນີ້ມາຮອດມື້ເຊົ້າເດ້ນີ້ ຍັງບໍ່ທັນປະກອບຢູ່ນີ້. ອັນນີ້ຈະເປັນເກົ້າอี้ປະທານຄັບ ຕົວນີ້ກໍຊິເປັນ ນີ້ເນາະ ນີ້ເດ້ ມັນຊິມີຄູ່ຄ້າລູກຄ້າເນາະ ທີ່ຜົມເວົ້າເມື່ອກີ້ນີ້. ມັນຈະມີວ່ານີ້ນະ ຖ້າເປັນຄູ່ຄ້າເຈົ້າເປັນໄດ້ສ່ຳໃດນີ້ ໂຄຊິງໃນລະບົບ ລູກຄ້າກໍສ່ຳນີ້ພໍ ມາມ່ວນມາທ່ຽວ ຄືມັນຈະສອນແຍກວ່າການເອົາຄົນເຂົ້າມາໃໝ່ໄປໃສໄປໃສກໍຂຶ້ນໃນແຊມນີ້. ບັດນີ້ຜູ້ໃດທີ່ວ່າ ອັນນັ້ນ ເລີ່ມເກັ່ງ ເລີ່ມຍັງມີຜົນງານ ຄັບ ມັນກໍຊິມີນີ້ຄັບ ຄືມາເບິ່ງນີ້ ຕົວນີ້ແມ່ນຫ້ອງສະຕູຄັບ. ຜົມລົງທຶນມະຫາສານເລີຍ. ຜົມລົງທຶນເຍອະແຍະມາກມາຍນະ ເປັນສະຕູແບບວ່າຖ່າຍທອດສົດອອກໄປເລີຍໂລດ. ທີ່ວ່າພີ່ອາດຊິເຫັນຜ່ານໆຢູ່ໃນເຟສບຸກຜົມ ຊິມີຫ້ອງສະຕູ ຫ້ອງຫຍັງເປັນຂອງຕົວເອງໝົດເລີຍນະ. ຄັບ ແບບວ່າ ເອົາງ່າຍ ໃນບັນດາເຄືອຂ່າຍໃນປະເທດລາວນີ້ ມີໃຜເຮັດໄດ້ສ່ຳຜົມຊ້ຳ ມີແຕ່ອອບຟິດຊື່ໆ. ອັນນີ້ມັນເວົ້າເຖິງຄວາມຮັກເດ້ ທຶນຜົມເອງ 100 ເປີເຊັນໝົດເລີຍ ເຮັດພວກນີ້. ທຸກຢ່າງນະ ມະຫາສານນະ ມານັ່ງ ຕົວນີ້ແມ່ນທຸກວັນສຸກ ເສົາ ອາທິດ ເຂົາຊິມີແຕ່ອັດເພງ ອັດຫຍັງກໍໄດ້ໝົດເລີຍ ທຸກອັນເລີຍຢູ່ນີ້. ອໍ ຄັບ ໄລຟ໌ສົດທຸກຢ່າງ ມີເຄື່ອງອຸປະກອນຄົບເບິດ ມີແຕ່ວ່າຍົກຄອມມາສາມໂຕ ແລ້ວກະດຽວຈໍໃຫຍ່ມາ ມັນມີຄົບເບິດເລີຍຕົວນີ້. ຄັບ ໃຊ້ໄດ້ຕະຫຼອດ. ໃຊ້ໄດ້ຕະຫຼອດນະຄັບ ມີຫ້ອງສ່ວນຕົວ ມີຫຍັງຄົບເບິດນະ. ດຽວຈະວ່າ ມື້ວັນເສົານີ້ເຂົາກໍມານີ້ແຫຼະຄັບ ມາປະຊຸມເຕັມນີ້ເດ້ ເບິດສາມຊັ້ນຕິ. ຄົນຜົມນະ ຍັງວ່າ ມື້ອື່ນນີ້ກໍຈໍມະຫາສານ ພີ່ເບິ່ງເອົາໂລດ ຕອນນີ້ ມີຄົບເບິດນະ. ດຽວວ່າຜົມສັ່ງເກົ້າອີ້ມານີ້ອີກ 60 ໂຕ ພີ່ເບິ່ງຕິ. ຜົມກຳລັງເອົາມາຕອນນີ້ນະ 60 ຕົວ ພໍດີເຕັມໝົດເລີຍ. ສັ່ງມາຈາກໃນປະເທດໄທບໍ່? ໂຕນີ້ແມ່ນອັນນັ້ນ ເພິ່ນ ຝັ່ງປະເທດໄທເພິ່ນສົ່ງມາສະໜັບສະໜູນ. ຝັ່ງໂຮງງານເພິ່ນແຫຼະ ຝັ່ງອັນນັ້ນ. ນີ້ແຫຼະຄັບ ແຕ່ວ່າບັດນີ້ການ ເວລາປະເມີນຜົນໃນຂໍ້ທີ່ປະເມີນຜົນແມ່ນນີ້ແຫຼະ ປະເມີນຜົນຕາມເສື້ອສີ ເສື້ອແບບນີ້. ແຕ່ເຈົ້າຢູ່ຂັ້ນນີ້ເປັນເສື້ອເຮົາໃຫ້ຟຣີເບິດເດ້ ແຕ່ວ່າເຈົ້າຕ້ອງຜ່ານແຕ່ລະຂໍ້ ແຕ່ລະ ຄືວ່າ ຄົນລາວເຂົາຂາດຫຍັງພີ່? ເຂົາຂາດກຽດເຂົາ ເຂົາຂາດການຍອມຮັບ ເຂົາຂາດສັງຄົມ ເຂົາຂາດທ່ຽວ ເຂົາຂາດມ່ວນ ເຂົາຂາດສັງຄົມ. ການຊິໄປມ່ວນບ່ອນອື່ນ ຊິມາມ່ວນສ່ຳພົມພາມ່ວນ ເຂົາຕ້ອງເສຍເງິນຫຼາຍ. ອັນນີ້ເຂົາແຄ່ນີ້ມາ ເຫັນບໍ່? ຄືລັກສະນະມາຫຼິ້ນກັບອາລົມໄດ້ເດ້. ປະເມີນກໍເຂົາມີກຽດບັດນີ້ຄັບ ເຂົາມີກຽດຈັ່ງຊີ້ ທຸກຢ່າງໃຫ້ຟຣີເບິດເດ້. ເລີ່ມກຽດຂຶ້ນມາ ຂຶ້ນມາ ຄືວ່າຄົນເຂົາກໍເຂີມແລ້ວບັດນີ້ ຝີໃນຂີ້ແຮ້ກໍເລີ່ມມາຕົວະ. ມັນກໍເລີ່ມມາ ຄືວ່າຜົມຈະເຂົ້າໃຈເລື່ອງການອາລົມຄົນກ່ອນ ແລະເຮັດການຕະຫຼາດດຶງຕາມອາລົມຄົນ ຕາມອາລົມ. ອອບຟິດຜົມນີ້ ພຽງແຕ່ວ່າຄົນໄດ້ມາຊື່ໆ ເຂົາກໍຖ່າຍຮູບປະທັບໃຈວ່າ ຫ້ອງການເຮົາງາມ ເຫັນນະ ກັບໄປບອກໝູ່ ເຮີ້ຍ ຫ້ອງການຂ້ອຍບັກງາມໆເດ້ ຊີ້ນະ. ເພາະວ່າເຂົາດ້ອຍແບບນີ້ພີ່ ເຂົາດ້ອຍແບບນີ້. ຜົມກໍຕ້ອງໃຊ້ອາລົມແບບນີ້ໃນການເຮັດທຸລະກິດ ເຫັນບໍ່? ສ່ວນສິນຄ້າມັນຊິຖືກຂາຍຂອງມັນເອງ ເພາະວ່າສິນຄ້າບັດນີ້ເຮົາກໍເຮັດມັນດີເນາະ ຄັນບໍ່ດີຈັ່ງໃດມັນຊິໄດ້ຂາຍ? ບັດນີ້ຄັນຄົນມັນບໍ່ມາ ຈັ່ງໃດຊິຈັກວ່າດີອະ ແມ່ນບໍ່? ແມ່ນ. ຜົມກໍເລີຍວ່າຕ້ອງໃຫ້ຄົນມາໃຫ້ເປັນຊຸມຊົນກ່ອນ ຊຸມຊົນນີ້ ຫຼັງຈາກນັ້ນມັນຊິຮູ້ຈັກວ່າດີເອງ ຄວາມໝາຍດີມັນກໍຊື້ຄົນເຮົານະ. ອັນໃດຂອງຜົມຈະມີ ອັນນີ້ຄືຕົວຕົນຂອງຜົມ ມັນຄົບເບິດເດ້ ທຸກຢ່າງຂອງຜົມມັນຈະຄົບໝົດ. ພາກພື້ນ ພາກບໍລິສັດຜົມຄົບເບິດນະ ທັງພາກລັດກໍຄົບ ທຸກຢ່າງຄົບເບິດເດ້ ຜົມເຮັດງານນະ. ມັນຊິບໍ່ມີແບບວ່າເວົ້າຫຼິ້ນໆຢູ່ຊື່ ມັນລະອຽດໝົດນະ. ບັດນີ້ ນີ້ແຫຼະ ຈະວ່ານີ້ພາກປະເມີນແມ່ນຕົວນີ້ແຫຼະ ປະເມີນຕາມສີເສື້ອເຈົ້າ. ຈາກສີເສື້ອປະເມີນ ຫຼັງຈາກນັ້ນກໍພາກງານ ງານພາເຮັດອີ່ຫຍັງ ຜົນປະໂຫຍດອີ່ຫຍັງກໍເວົ້າ. ຄືວ່າສ່ຳໄປວັດນີ້ນະ ຊີ້ໃສ່ພະເວດໂລດນະ. ສ່ຳອັນນັ້ນແຫ່ພະເວດໂລດ ຕ້ອງເຂົ້າໃຈໃນຫັ້ນເລີຍ. ສ່ຳປະຫວັດຂອງພະພຸດທະເຈົ້ານະ. ໃຫ້ລະອຽດ ເຫັນບໍ່? ອັນນີ້ຄືມັນຊິມີແຜນ SM ນີ້ ເຮົາໃຫ້ເຈົ້າມີປະໂຫຍດຫຍັງ MM ໄດ້ຫຍັງ ແລະໃນສະມາຄົມໄດ້ຫຍັງ ມັນຊິມີຜົນປະໂຫຍດຂອງເຈົ້າແບບນີ້. ມັນຈະບໍ່ແມ່ນ MM ຈ໋າ ແບບວ່າເຂົ້າໄປຟັງເພິ່ນຊື່ໆ. ຜົມບໍ່ໄດ້ເຮັດຈັ່ງຊັ້ນ ຄັນເຮັດຈັ່ງຊັ້ນ ບ້ານເຮົາບໍ່ໄດ້ ດຶງຄົນບໍ່ໄດ້ຄັບ. ເພາະວ່າເວລາເຂົາເຈົ້າເມືອປັບ ເຂົາໄປຊວນຄົນນີ້ ມັນກໍລົບແລ້ວນະ. ຊວນປຸບລົບປັບແລ້ວຄັບ. ແມ່ນ. ບໍ່ທັນໄດ້ໄປເຮັດຫຍັງຊ້ຳ. ອັນນີ້ຄືວ່າຜົມຈະແກ້ການຕະຫຼາດໃຫ້ເບິດ. ອັນນີ້ຄືຕົວອະທິບາຍ ແລ້ວກໍສະຫຼຸບຕົວຫຍໍ້ທີ່ວ່າພີ່ຖ່າຍເອົາຕົວນະໂຍບາຍຢູ່ຂ້າງລ່າງນີ້ ຕົວວ່າມີງານເມືອ ໝາຍວ່າຕົວນີ້ ຕົວເຂົາເນີ້ຍ ເຂົາມາໃໝ່ໆ ຄັບ ບໍ່ຕ້ອງເຮັດຫຍັງ ເອົາສິນຄ້ານີ້ໄປຂາຍ ໄປຄຸຍເນາະ ໄປຄຸຍປັບ ບັດນີ້ຈັ່ງໄປເລືອກວ່າ ຖ້າຜູ້ໃດມອງວ່າເຂົາເປັນລູກຄ້າ ກໍພາເຂົາມາມ່ວນມາທ່ຽວ ມາລາງວັນພິເສດພໍ. ເຂົາຈະເປັນຄູ່ຄ້າ ຈັ່ງເວົ້າເລື່ອງງານເງິນ ແລ້ວຈັ່ງເອົາມາຮຽນ. ເອົາມາຮຽນ ແລ້ວກໍບໍລິສັດເຂົາຊິສອນສາມແຜນຍຸດທະສາດວ່າເຂົາຕ້ອງເຮັດຈັ່ງໃດ ແລ້ວເຂົາກໍມາເປັນທຸລະກິດເຮົາຊີ້ນະ. ຜົມຊິມີກະບວນການພວກນີ້ລະອຽດວ່າຊັ້ນຊະ. ຄືຈັນຮອດສຸກຊ່ວງນີ້ມີໄຜຢູ່ເດີຄັບ. ເຂົາລົງເປີດເບິດ. ຕ້ອງມານັ່ງຮຽນຄັກແນ່ພຸ້ນແຫຼ້ວ. ຄັບ. ເອົາງ່າຍຄືລະບົບທີ່ຜົມທຳນີ້ ມັນບໍ່ມີແບບທົດລອງໃດໆພີ່ ມັນບໍ່ມີວ່າທົດລອງ ມັນບໍ່ແມ່ນເດ້ ມັນເຮັດແລ້ວແລ້ວນະ ແລ້ວກໍມັນກໍມີຜົນໄວ້ແລ້ວເດ້ ມັນກໍເກີດຜົນແລ້ວຫັ້ນນະ. ມັນຕ້ອງມາຮຽນບັກຄັກພຸ້ນແຫຼ້ວນີ້ ມັນຈັ່ງຊິເປັນ. ມັນຈະມີກະບວນການ ຄືຢ່າງຂັ້ນຕອນ S1 ນີ້ ຕົວນີ້ແມ່ນໃຫ້ເຂົານີ້ໄດ້ເງິນ ແລ້ວກໍຫາລູກຄ້າຂາຈອນ. ບັດຂັ້ນຕອນ S2 ນີ້ໃຫ້ເຂົາໄດ້ສະມາຊິກເປັນລູກຄ້າຂາປະຈຳ. ບັດ S3 ນີ້ແມ່ນເຮົາພັດທະນາຄູ່ຄ້ານີ້ ມັນຊິມີກະບວນການຕົວນີ້ ຄູ່ຄ້າ ເຂົາໄດ້ຜູ້ຂາຍບັດນີ້. ຕໍ່ມາຕົວນີ້ແມ່ນຟອມທີມເຂົາ ເຮົາໄດ້ຜູ້ນຳເຂົານີ້ ທີມເຂົານີ້ ເຂົາຊິເຊື່ອມທຸລະກິດ ມັນຊິມີຫົກວົງກົມໃຫ້ເຮັດຕາມນີ້ນະ. ບໍ່ໃຫ້ອອກນອກນີ້ນະ. ເປັນວັງວົນ. ແມ່ນຄັບ ມັນເປັນແບບນັ້ນ ແຕ່ຊິບໍ່ແມ່ນວ່າຈຶກເຂົ້າໄປໂລດ. ຄັນຈຶກເຂົ້າໄປໂລດຫັ້ນ ຄືຢ່າງເຄືອຂ່າຍທີ່ຜົມເຫັນໃນອອນລາຍຄູ່ມື້ນີ້ ມັນຈຶກເຂົ້າໄປໂລດເດ້ ມັນບໍ່ມີລູກລໍ້ລູກຊົນ. ມັນກໍພຽງແຕ່ວ່າເຂົ້າໄປກໍຈາຄືເກົ່າຫັ້ນນະ ບັດຄົນມັນເບື່ອແລ້ວນະ ມັນບໍ່ຢາກ ໂອ້ ມັນຕ້ອງມານັ່ງໃນບັນຍາກາດ. ຄັບ. ມັນຈັ່ງຊິເຂົ້າໃຈ. ໂອ້ຍ ພີ່ກໍບໍ່ໄດ້ຍາກດອກ ພີ່ກໍເຂົ້າໃຈຄົນນະວ່າ. ໃຊ່ ນີ້ຜົມເອົາມາເມື່ອເຊົ້ານີ້ ມີບຸນເນຍ ຕົວນີ້ມີອັນນັ້ນ ມີປຸ່ມກົດອັນນັ້ນ ອັນນັ້ນ ແລ້ວກໍປຸ່ມນວດພຸ້ນຕົວະ. ໂອ້ ເກົ້າອີ້ເດ້ນີ້ ເກົ້າອີ້ປະທານສອງຊຸດນະ. ເກົ້າອີ້ໃຫຍ່ນະ ຕົວເປັນໝື່ນເລີຍນະ. ບໍ່ແມ່ນທີ່ 5 ລ້ານປາຍ ກໍເກືອບໝື່ນເນາະ. 8500 9000 ນີ້ແຫຼະ ປະມານນີ້ ຕົວນີ້ ເອົາມາມື້ເຊົ້ານີ້ ແຕ່ວ່າຕົວ ເພາະວ່າຜົມໄປເອົາອອກຂ້າງນອກກ່ອນນີ້ເດ້ ອັນນັ້ນ 30 ນາທີນະ ພໍເອົານີ້ມາ. ຄິດວ່າຊິເຮັດເປັນຄືຈັ່ງພິພິທະພັນ. ຄັບ. ມັນມາເຫັນອາຈານເຮັດ ໂອ້ ນີ້ແຫຼະຄັບ ມັນເປັນ ຜົມຄິດໄວ້ ແຕ່ວ່າຜົມບໍ່ໄດ້ເຮັດ ແມ່ນໄໝ? ຄັບ ຄິດຊື່ໆ ບໍ່ໄດ້ເຮັດ. ຕົວນີ້ມັນເຮັດແລ້ວແລ້ວຄັບ. ເຮັດແລ້ວແລ້ວຕົວນີ້ ເຮັດແລ້ວເບິດເລີຍ. ບໍ່ໄດ້ເຮັດ. ຄົນມາເຂົາກໍຢາກມາອອບຟິດແຫຼະ. ແນວເຮັດແລ້ວພັດ ພໍມາປ່ຽນແຜນໃໝ່ພັດ ກໍໄດ້ເຮັດ.